7 8 9 10 12 13 14 6 18 20 ໂຕ ເຈັດໂຕພີ່ນ້ອງເອີຍ. ນີ້ເດ້ ປາພຽນ ລ່ອງແລຫາກໝານ. ຊ່ວງປາມັນບໍ່ຂຶ້ນກໍຢາກຊິອຶດໆແດ່ຈັກໜ້ອຍພີ່ນ້ອງ. ການຫາຢູ່ຫາກິນນີ້ ລະຫວ່າງຝັ່ງລາວກັບຝັ່ງໄທນີ້ກໍຊິຄ່ອນຂ້າງຢາກແຕກຕ່າງກັນຈັກໜ້ອຍເນາະລຸງເນາະ. ແນ່ ແນ່ ປາພຽນໄຟເດ້ເນາະ ປາພຽນ ປາພຽນ. ໂອ້ ກາບສະບາຍດີພໍ່ແມ່ພີ່ນ້ອງ. ສະບາຍດີລະ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວັນຄືເກົ່າ. ສັບປ່ຽນບັນຍາກາດພີ່ນ້ອງເອີຍ. ຫຼັງຈາກທີ່ວ່າຫາກິນຢູ່ປ່າຢູ່ດົງ ກໍຊິມາຫາກິນຢູ່ບ້ານຕໍ່ມື້ນີ້. ກະສອງສາມມື້ເດ້ຫາກິນຢູ່ບ້ານນີ້ ບໍ່ໄດ້ໄປປ່າມາດົງ. ຫາປາກິນກັບທ່າມື້ນີ້ ຫາແນວກິນແລງພີ່ນ້ອງເອີຍ. ເດ້ ໄຫຼກັບລຸງເພິ່ນນີ້ ນີ້. ສະບາຍດີ ສະບາຍດີຕິລຸງ. ສະບາຍດີ ພີ່ນ້ອງຝັ່ງໄທແລນ ຝັ່ງໄທແລນ. ຜົມລົງຫາປາຄັບມື້ນີ້. ພູດພາສາໄທໜ້ອຍ ແຕ່ວ່າຜົມເປັນຄົນລາວ ແຕ່ພູດກໍໄມ່ຊັດປານໃດ ເພາະວ່າຜົມເປັນຄົນລາວ. ລາວເປັນຄົນລາວນະຄັບ. ຂໍເຊີນພີ່ນ້ອງຊາວຝັ່ງໄທເບິ່ງຄລິບຜົມເດີຄັບ. ຜົມລົງຫາປາມື້ນີ້ ຫາສອງສາມວັນແລ້ວກັບຫຼານຊາຍນີ້ນາ. ມື້ວານມື້ກ່ອນລະປາຂຶ້ນ ໂອ້ ຖືກຫຼາຍ ລ່ອງລະ 100 200 ລ່ອງໜຶ່ງ 3 ໂລ 2 ໂລກໍໄດ້ນາ. ຖືວ່າໝານເນາະລຸງເນາະ. ວ່າມັນໝານ ແຕ່ວ່າມື້ນີ້ຈັກຊິເປັນຈັ່ງໃດເດ້ ຊິຫາກິນແລງນີ້ ຄັນໄດ້ກໍຊິກ້ອຍແລ້ວ ຫຼືວ່າລາບບໍ. ຫຼານຊາຍກໍຖ່າຍຄລິບເລີຍ ສົ່ງໄປໃຫ້ພີ່ນ້ອງທາງຝັ່ງໄທພຸ້ນແຫຼະ. ຄັນມັກຄັກ ຫຼືວ່າຖືກໃຈກໍກົດໄລກົດແຊໃຫ້ຜົມແດ່ຄັບ. ກົດຕິດຕາມແດ່ເນາະພີ່ນ້ອງເນາະ. ຂໍຂອບໃຈສ່ຳນັ້ນເດີພີ່ນ້ອງເອີຍ. ພີ່ນ້ອງທັງ ສປປ ລາວ ກໍຄືກັນ. ເບິ່ງຄລິບຜົມແດ່ຄັບ. ມື້ນີ້ມາກັບລຸງເພິ່ນ ຫາແນວກິນແລງພີ່ນ້ອງ ບໍ່ມີແນວກິນແລງພີ່ນ້ອງເອີຍ. ມື້ນີ້ກໍຍິນວ່າປາຂຶ້ນຢູ່ແຖວໃຕ້ຫັ້ນ ແຕ່ວ່າມັນຊິມາຮອດເຮົາອີກຫຼືບໍ່ ເພາະວ່າມັນຂຶ້ນຊຸດກ່ອນແລ້ວມັນກໍວິດເລີຍເດ້ພີ່ນ້ອງ. ແຕ່ມື້ນີ້ນີ້ຊິລອງໄລ່ເບິ່ງ ເພາະວ່າມື້ເຊົ້ານີ້ຝົນຕົກແຮງ ບາງທີຝົນເຊົາຕົກແລ້ວປາມັນອອກຈະຖືກກໍມີເນາະລຸງເນາະ. ມີແລ້ວ ຖືກແລ້ວ. ບາງທີກໍປາມັນແລ່ນມາຫາຫວ່າງເດ້. ພຸ້ນແຫຼະ ປະມານຢູ່ສີ່ຫ້າມື້ພຸ້ນແຫຼະພີ່ນ້ອງ ຈັ່ງຊິໄດ້ເຂົ້າປ່າ ກໍຊິໄປຮອດລຸ່ມພຸ້ນແຫຼະ ຈັ່ງຊິໄດ້ກູ້. ບັນຍາກາດທຳມະຊາດ. ບັນຍາກາດຍາມແລງພີ່ນ້ອງເອີຍ ອຸດົມສົມບູນເດ້ພີ່ນ້ອງ. ຝົນຕົກແຕ່ຫົວປີເລີຍມື້ນີ້ ຍາມແລ້ງຝົນກໍຕົກ. ມື້ນີ້ຝົນຕົກແຮງລະດັບ 4 ຊົ່ວໂມງ. ໂອ້ຍ ແຕ່ເຊົ້າພຸ້ນ ຫຼາຍເຕີບເດ້ແຕ່ເຊົ້າ 4-5 ຊົ່ວໂມງພຸ້ນແຫຼະ. ເລີ່ມແຕ່ 8 ໂມງຮອດບ່າຍໂມງ. ພາພີ່ນ້ອງມາເບິ່ງວິຖີຊີວິດການຫາຢູ່ຫາກິນຕາມທຳມະຊາດ ຫຼືວ່າຕາມຊົນນະບົດພີ່ນ້ອງ ຫຼືວ່າຕາມວິຖີຊີວິດຂອງຄົນບ້ານນອກບ້ານນາຂອງເຮົານີ້ແຫຼະ ຫາກິນຕາມທຳມະຊາດ ຫຼືວ່າຕາມຫ້ວຍນ້ຳ ຫ້ວຍຮ່ອງຄອງບຶງນີ້ແຫຼະ ຕາມປ່າຕາມດົງພີ່ນ້ອງເອີຍ. ແຕ່ມື້ນີ້ຫາກິນຢູ່ກັບບ້ານມື້ນີ້ ເພາະວ່າບ້ານເຮົາກໍມີສາຍນ້ຳລຳເຊພີ່ນ້ອງ ກໍພໍໄດ້ອາໄສຫາຢູ່ຫາກິນພີ່ນ້ອງເອີຍ. ມາໄລ່ມອງແຕ່ລະເທື່ອກໍມີແຕ່ໄຮ່ແຕ່ລຸງນີ້ແຫຼະ ຢູ່ຫົວເນາະ ເພາະວ່າບ່າວວັນເອງນີ້ກໍຂັບຈັກຢູ່ ຂັບຈັກແລ້ວກໍຖືກ້ອງ ເພາະວ່າຄັນຊິໃຫ້ລຸງເພິ່ນຖືກ້ອງ ຫຼືວ່າຂັບຈັກ ເພິ່ນກໍບໍ່ທັນຖະໜັດປານໃດເພິ່ນວ່າ ຈຳເປັນໄດ້ຂັບຈັກເອງພີ່ນ້ອງເອີຍ. ນີ້ຮອນດ້າ. ເອົ້າ ບໍ່ແມ່ນອັນນັ້ນລຸງນະເພິ່ນໄລ່ບໍ່? ໄລ່ຈັກລ່ອງລະ? ຈັ່ງວ່າ ຂ້ອຍກໍເລີຍບໍ່ເຫັນ. ລາວໄລ່ຕິ ລາວໄລ່ບໍ່? ເອົາ ນີ້ກະເລີ່ມກູ້ແລ້ວພີ່ນ້ອງເອີຍ. ມາລຸ້ນນຳກັນພີ່ນ້ອງ. ເອົາເຫີກລົງມາໄດ້ສອງສາມລ່ອງຫັ້ນ ມອງໂປລວງຫັ້ນໄດ້ຢູ່ລ່ອງ 10 ປາຍ ມອງສີ່ນີ້ລ່ອງ 20 30 ນີ້ແຫຼະ. ມອງສີ່ຫັ້ນບໍ່? ເອົາພີ່ນ້ອງ ມາລຸ້ນນຳກັນພີ່ນ້ອງເອີຍ. ວ່າຊິບໍ່ມີປາຖືກເນາະ. ນີ້ປາຂ້ຽງ ແຕ່ວ່າ ບໍ່ແມ່ນ ປາຕິດຫີນເນາະ ປາຕິດຫີນ ເອີ. ນີ້ປາໂມກ ປາໂມກ. ບໍ່ເຫັນ ແລ້ວແຖວໄປປອມ. ງານຢູ່ໃສເນາະ ມາດັງແຮງເນາະ. ຈັກເດ ແຖວ ແຖວມໍ່ໆ ແຖວນີ້. ສົມມຸດປາສາມໂຕ. ແນ່ ແນ່ ປາວຽນໄຟເດ້ເນາະ ປາພຽນ ປາພຽນ. ໂອ້ ຖືກປາພຽນພີ່ນ້ອງເອີຍ. 5-6 ເຊັນຖືກຈັກໂລ? ບໍ່ຖືກເນາະ. ໄປມີປາໃຫຍ່ບໍ່ຢາກຖືກ ບໍ່ໄດ້ລອງເບິ່ງເນາະ. ພີ່ນ້ອງເອີຍ ລອງແລກແຫກໝານ ຈັກໂຕລຸງ? ລຸງນັບນີ້ ຫົກ ໄດ້ຫົກໂຕພີ່ນ້ອງ ຫົກໂຕ ເຈັດໂຕພີ່ນ້ອງເອີຍ. ນີ້ເດ້ ປາພຽນ ລອງແລກແຫກໝານ ຊ່ວງປາມັນບໍ່ຂຶ້ນກໍຢາກຊິອຶດໆແດ່ຈັກໜ້ອຍພີ່ນ້ອງ ອາໄສຫຼາຍລອງເອົາ ຈັ່ງຊິໄດ້ພໍກິນແລງ. ໄປ ແຈ້ງມອງກ່ອນພີ່ນ້ອງ. ໄດ້ເຈັດໂຕເນາະ ລອງແລກ ເຈັດໂຕພີ່ນ້ອງເອີຍ. ຖ່າຍວິດີໂອບໍ່? ແຈ້ງມອງແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ ຊິອອກຕໍ່ລອງທີສອງ. ເລີຍເນາະ. ພາຍເຮືອ ພາຍເຮືອຕົກມອງພີ່ນ້ອງເອີຍ. ລອງທີສອງພີ່ນ້ອງ. ຝົນຕົກປັບໂຕຄວາຍຕົວໄຂ່ ຄວາຍມັນໄດ້ກິນຫຍ້າ. ການຫາຢູ່ຫາກິນນີ້ ລະຫວ່າງຝັ່ງລາວກັບຝັ່ງໄທນີ້ກໍຊິຄ່ອນຂ້າງຢາກແຕກຕ່າງກັນຈັກໜ້ອຍເນາະລຸງເນາະ. ຕ່າງເດ້ ແຕກຕ່າງເດ້ ເພາະວ່າເຮົາບໍ່ເຄີຍເຫັນໃດ ແຕ່ວ່າຢູ່ຝັ່ງໄທຖືວ່າໄຫຼມອງແບບນີ້ ມີແຕ່ອວນ ເຂົາໃຊ້ ສ່ວນຫຼາຍເຂົາໃຊ້ຕົວອວນ ອວນໃຫຍ່ຢູ່ທະເລເນາະ ປາກໃຕ້ພຸ້ນ ຢູ່ທະເລ ຢູ່ປາກໃຕ້ ສ່ວນຫຼາຍເຂົາໃຊ້ເປັນໃນຮູບແບບ ໃນການຫາຢູ່ຫາກິນຕ່າງກັນພີ່ນ້ອງ ແຕ່ວ່າທາງຝັ່ງລາວນີ້ຈະໃຊ້ແບບນີ້ພີ່ນ້ອງ. ແຕ່ວ່າມີບາງສ່ວນດອກທີ່ວ່າຢາກແຕກຕ່າງກັນ ແຕ່ວ່າສ່ວນໃຫຍ່ແລ້ວກໍຢາກຄ້າຍຄືກັນ ການຫາຢູ່ຫາກິນຕາມທຳມະຊາດ ຫຼືວ່າຕາມທົ່ງໄຮ່ທົ່ງນານີ້ກໍຢາກຄ້າຍຄືກັນໝົດເນາະພີ່ນ້ອງເນາະ ຫາຢູ່ຫາກິນ. ນີ້ວິຖີຊີວິດຊາວລາວພີ່ນ້ອງເອີຍ ໃນຄວາມເປັນລາວ ແຕ່ວ່າບໍ່ວ່າແຕ່ລາວຫຼືໄທກໍຮັກແພງກັນພີ່ນ້ອງ ຮັກແພງກັນໄວ້ໜຽວແໜ້ນຄືເຂົ້າໜຽວ ບໍ່ໃຫ້ແຕກນ້ຳ ບໍ່ໃຫ້ແຕກແຍກກັນພີ່ນ້ອງເອີຍ. ລອງທີສອງພີ່ນ້ອງເອີຍ. ແນ່ ຕິດມານຳເດ້ປາສອຍ. ກໍຍັງຮັດໂປ້ບໍ່ຈັກລູກ ມັນຖືກລູກ ຮັດໂປ້ ບໍ່ຮັດປີກ ຕົວນີ້ກຳ ນ້ຳລົງ ໄດ້ຊ່ຳຜູ້ໜຶ່ງ 10 ປາຍໂຕນີ້ກະອີ່ມແລ້ວເນາະ. ຕົ້ມແກງໃສ່ຜັກ ໃສ່ນ້ຳ ໃສ່ຜັກຫຼາຍໆ ພີ່ນ້ອງເອີຍ ສົດນ້ຳເອົາ. າໂຕເດ້. ໄດ້ກວ່າວັງກ່ອນ. ນີ້ຫ້າໂຕ ຫົກໂຕເດ້. ເອົ້າ ພີ່ນ້ອງເອີຍ ຜົນງານມື້ນີ້ ສາມລ່ອງ ສາມລ່ອງ. ເບິ່ງກັນເດີພີ່ນ້ອງ. ຜົນງານມື້ນີ້ ເບິ່ງຈັກໂຕພີ່ນ້ອງ ສາມລ່ອງນີ້ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 12 13 14 16 18 20 21 ໂຕພີ່ນ້ອງເອີຍ ສາມລ່ອງ. ດຶງໂລດ ດຶງໂລດ ບໍ່ຕ້ອງດອກ. ຖືວ່າສາມລ່ອງໄດ້ 21 ໂຕພີ່ນ້ອງ ບໍ່ໝານປານໃດມື້ນີ້ ເພາະວ່າປາມັນຢຸດແລ່ນແລ້ວມັນບໍ່ຂຶ້ນພີ່ນ້ອງ. ຊິຂ້າມໄປເອົາເຮືອພີ່ນ້ອງເອີຍ ຊິຂ້າມໄປເອົາຄົນໂດຍສານພີ່ນ້ອງ. ໄດ້ 21 ໂຕລຸງເອີຍ. ຖືວ່າກໍໝານຢູ່ເດ້ນີ້ ພໍໄດ້ ອັນນັ້ນ ໄດ້ແຈ່ວເນາະລຸງເນາະ ແຈ່ວຈ້ຳຜັກຫອມຊີ ແລ້ວກະຜັກກະເດົາພີ່ນ້ອງເອີຍ. ໂອ້ ແຊບໆ. ສຳລັບຄລິບນີ້ກະຊິລາພີ່ນ້ອງໄປສ່ຳນີ້ກ່ອນພີ່ນ້ອງເອີຍ. ຖ້າຕິດຕາມຊົມຄລິບຕໍ່ໄປວ່າມັນຂຶ້ນຖືກຫຼາຍພຸ້ນແຫຼະ ຊິໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໃໝ່ພີ່ນ້ອງ.